ໂອ້ ພີ່ນ້ອງເອີຍ ເມື່ອກີ້ບ່າວຈັນມາເກັບໂຕນີ້ເນາະ ເກັບໂຕນີ້ແລ້ວກໍຖືກໂຕນີ້ຫັ້ນ ນີ້ ໂຕນີ້ ເມື່ອກີ້ໂຕນີ້ຍັງບໍ່ລັນນະ ດຽວນີ້ນີ້ມັນຖືກແລ້ວ ຖືກອອກນະພີ່ນ້ອງ ອອກໄດ້ຈັ່ງໃດບໍ່ຮູ້ແລ້ວນີ້ ຫັ້ນ ຖືກອອກໄປແລ້ວ ໂອ້ຍ ພໍບ່າວຈັນເກັບຢູ່ນະ ຍັງມີອັນນັ້ນໂຕໜຶ່ງ ມັນຍັງຮ້ອງຈິກໆໆໆຢູ່ນີ້ ບ່າວຈັນກໍເກັບເອົາ ແລ້ວກໍໃສ່ຕໍ່ນະ ມັນຮ້ອງຢູ່ແຖວນີ້ລະ ອອກເລີຍຫັ້ນນະ ຊິງຕົກໃສ່ສີຫຼາຍ ໂຕນີ້ບໍ່ຖືກ ພໍດີໄຟເຄື່ອງສຽງກໍພໍດີໝົດ ເພິ່ນນີ້ເວີຍ ໂອ້ຍ ຈະໄດ້ກັບເຮືອນແລ້ວບັດນີ້ນີ້ ເພາະວ່າເອົາໄປຕໍ່ຫຼາຍມື້ຫຼາຍວັນແລ້ວ ບ່າວຈັນບໍ່ໄດ້ສາກນະ ນີ້ ພໍດີໄຟໝົດເລີຍພີ່ນ້ອງ. ໂອ້ ກັບ ກັບ ກັບບາດນີ້ນະ ສະແດງວ່າໄດ້ແຕ່ໂຕດຽວນີ້ລະ ໄຟລຳ ໂອ້ ລຽບຮ້ອຍ ລຽບຮ້ອຍ ນີ້ໆໆ ມາແລ້ວ ມາແລ້ວ ນີ້ ລຽບຮ້ອຍ ນີ້ ໜຶ່ງ. ເອົາ ທັກທາຍສະບາຍດີຍາມແລງພີ່ນ້ອງ ເຂົ້າສູ່ບັນຍາກາດຕອນຄ່ຳຄ່າຍແລງຈັ່ງຊີ້ເນາະ ບ່າວຈັນມາສວນອັນນ່າສາລີເດີ ສວນສາລີ ສາມາດປ່ຽນບັນຍາກາດມາດັກນົກຂຸ້ມພີ່ນ້ອງເອີຍເນາະ ນີ້ຈະດັກຢູ່ໄປແຈບ່ອນພຸ້ນແລ້ວເນາະ ໄປທາງແຈນເບິ່ງກ່ອນ ຈະແມ່ນແຕ່ໝາຍເດີນີ້ ຊຸດກ່ອນບ່າວຈັນມາຢູ່ນີ້ ກຳແພງນີ້ເຂົາຍັງບໍ່ທັນ ທີ່ວ່າຍັງບໍ່ໄດ້ລ້ອມເນາະ ບັດນີ້ເຂົາລ້ອມດີໆແລ້ວພີ່ນ້ອງເອີຍນີ້ ເຂົາເຮັດບັກຄັກໆແລ້ວ ບ່າວຈັນຈະໄປຕໍ່ຢູ່ຫັ້ນລອງເບິ່ງພີ່ນ້ອງ ວ່າຈະມີນົກຂຸ້ມບໍ່ ໄປພີ່ນ້ອງ ເຂົ້າໄປໝາຍກັນເລີຍ ເອົາ ຂໍອະນຸຍາດເດີເຈົ້າຂອງເດີ ມາຕໍ່ນົກພີ່ນ້ອງເອີຍເນາະ. ມາຕໍ່ນົກກັນເບິ່ງວ່າຊິມີຕົວບໍ່ ໂອ້ ແຕ່ວ່າກໍບໍ່ມີພຸ້ນລະ ນີ້ ເຂົາມາຮັກສາລີພີ່ນ້ອງ ໂອ້ ຈະມີຕົວຢູ່ບໍ່ພີ່ນ້ອງ ເພາະວ່າສາລີໄຮ່ນີ້ເຂົາມາຕະຫຼອດເລີຍນະ. ຢູ່ນີ້ເຂົາຕັດໝົດລະ ແຕ່ວ່າສາລີກໍບໍ່ຢາກດີປານໃດນະພີ່ນ້ອງ. ເຂົາມາຕັດໝົດສາລີນະ ຕໍ່ຢູ່ນີ້ກໍໄດ້ພີ່ນ້ອງ. ປີກາຍນີ້ເຂົາປູກອັນນ່າ ມັນສຳປະຫຼັງ ປີນີ້ເຂົາມາປ່ຽນອັນນ່າ ປູກອັນນ່າ ສາລີພີ່ນ້ອງເອີຍ ສາລີເຂົ້າໂພດ. ພີ່ນ້ອງ ນົກກົດ ນົກກົດມາແລ້ວ ນົກຂຸ້ມມັນຢູ່ໃນນີ້ພີ່ນ້ອງ. ບ່າວຈັນຕໍ່ນີ້ຍັງບໍ່ມາ ຈະໄປຕໍ່ຢູ່ບ້ານອີກກັນເດີພີ່ນ້ອງ ໄປ. ອາຈານຈະມາຕໍ່ຢູ່ນີ້ກ່ອນ ມັນຮ້ອງຢູ່ນີ້ນະ ນົກຂຸ້ມມັນ. ນີ້ລະ ເອົາຈັນຕໍ່ ຢ້ານມັນຮ້ອງຢູ່ໃນແຖວກາງນີ້ນະ ແຖວກາງບ່ອນນີ້ ນົກຄຸມມັນ ກໍບໍ່ຮູ້ວ່າມັນຊິມາບໍ່. ລອງເບິ່ງ ບ້ານນີ້ບໍ່ໄດ້ຕັ້ງກ້ອງເດີພີ່ນ້ອງເອີຍ ຊິເຂົ້າຫຼືບໍ່. ບັນຍາກາດຕອນຄ້າຍຄ່ຳຄ້າຍແລງຢູ່ສວນສາລີພີ່ນ້ອງເອີຍ. ໂອ້ ອັນນົກກົດ ນົກກົດ ແລ້ວກໍນົກອັນນ່າ ນົກເຂົາໃຫຍ່ນີ້ມີຫຼາຍ. ເມື່ອກີ້ກໍນົກເຂົາໃຫຍ່ຢູ່ຫັ້ນໂຕໜຶ່ງພີ່ນ້ອງ. ນົກກົດກໍຢູ່ບ່ອນເບົາຈັນຕໍ່ຫັ້ນໂຕໜຶ່ງ. ມັນຄິດວ່າຈະມາກິນກົບກິນຂຽດຫັ້ນນະ. ຄັນວ່າເບົາຈັນຕໍ່ກໍຈະມາແລ້ວຢູ່ຫັ້ນນະ. ຕໍ່ນົກກົດນະ ມີຫົນນະ ແຕ່ຫົນນົກກົດຫັ້ນບໍ່ມີພີ່ນ້ອງເອີຍ. ລອງເບິ່ງ ພໍດີຢູ່ໃກ້ໆ ເບົາຈັນໄປ ປາ ເປັນຊາເວີຍ ນົກເຂົາໃຫຍ່ຢູ່ບ່ອນນີ້ ຕຸກຕູຕູ ຕຸກຕູຕູ ແລ້ວກໍຢູ່ນີ້. ອັນນ່າ ເວລາເຂົ້າ ອັນນ່າ ເຂົ້າຄົງເຂົ້າມານນີ້ ຍັງມີເຂົ້າກິນ ມັນຮ້ອງເອົາລູກມັນໄດ້ບາດນີ້. ໄປ ພາພີ່ນ້ອງໄປເບິ່ງລະພີ່ນ້ອງເອີຍ ໄປເກັບເລີຍຊະ 10 ປາຍນາທີລະ. ບໍ່ຮູ້ວ່າຈະມີຫຼືບໍ່ມີ. ມັນຮ້ອງຢູ່ຫັ້ນນະ ຮ້ອງຢູ່ກາງ. ໂອ້ ລຽບຮ້ອຍ ລຽບຮ້ອຍ ນີ້ໆ ມາແລ້ວ ມາແລ້ວ ນີ້ ລຽບຮ້ອຍ ນີ້ ໜຶ່ງຕົວ ໜຶ່ງແຕ້ມ. ຕົວນີ້ແຫຼະມັນຮ້ອງຢູ່ ພີ່ນ້ອງ ນີ້ ຖືກຕົວໜຶ່ງ ຖືກຕົວໜຶ່ງ ຖືກອີກຄຸ້ມ ຖືກຕົວໜຶ່ງ ຖືກຕົວໜຶ່ງ. ຕົວນີ້ແຫຼະພີ່ນ້ອງເອີຍ ນີ້ ຕົວແມ່ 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 ມາແລ້ວຕົວໜຶ່ງ. ຕົວນີ້ແຫຼະ ເມື່ອກີ້ມັນຮ້ອງຢູ່ຫັ້ນພີ່ນ້ອງ. ໂອ້ ຕຸ້ຍດີພີ່ນ້ອງເອີຍ ມາແລ້ວຄັບຜົມ ມາແລ້ວ ມາແລ້ວ ແຕ່ບໍ່ໄດ້ຕັ້ງກ້ອງ. ເອົາ ຂໍອະນຸຍາດເກັບກ່ອນ. ໂອ້ ພີ່ນ້ອງເອີຍ ເມື່ອກີ້ເບົາຈັນມາເກັບຕົວນີ້ເນາະ ເກັບຕົວນີ້ແລ້ວກໍຖືກຕົວນີ້ຫັ້ນ. ນີ້ ຕົວນີ້ ເມື່ອກີ້ຕົວນີ້ຍັງບໍ່ລັນນະ ດຽວນີ້ນີ້ມັນຖືກແລ້ວ ຖືກອອກນະພີ່ນ້ອງ. ອອກໄດ້ຈັ່ງໃດບໍ່ຮູ້ແລ້ວນີ້ ຫັ້ນ ຖືກອອກໄປແລ້ວ. ໂອ້ຍ ພໍເບົາຈັນເກັບຢູ່ນະ ຍັງມີອັນນັ້ນຕົວໜຶ່ງ ມັນຍັງຮ້ອງຈິກໆໆໆຢູ່ນີ້. ເບົາຈັນກໍເກັບເອົາ ແລ້ວກໍໃສ່ຕໍ່ນະ ມັນຮ້ອງຢູ່ແຖວນີ້ລະ ອອກເລີຍຫັ້ນນະ. ຊິງຕົກໃສ່ສີຫຼາຍ ຕົວນີ້ບໍ່ຖືກ ພໍດີໄຟເຄື່ອງສຽງກໍພໍດີໝົດ ເພິ່ນນີ້ເວີຍ. ໂອ້ຍ ຈະໄດ້ກັບເຮືອນແລ້ວບັດນີ້ນີ້ ເພາະວ່າເອົາໄປຕໍ່ຫຼາຍມື້ຫຼາຍວັນແລ້ວ ເບົາຈັນບໍ່ໄດ້ສາກນະ. ນີ້ ພໍດີໄຟໝົດເລີຍພີ່ນ້ອງ. ໂອ້ ກັບ ກັບ ກັບບັດນີ້ນະ ສະແດງວ່າໄດ້ແຕ່ຕົວດຽວນີ້ລະ ໄຟລຳໂພງໝົດເລີຍ. ໂຕນົກຖືກຊິງເບົາຈັນອອກໄປຍັງຢູ່ນີ້ນະ ຍັງຕິບໆໆຢູ່. ຄັນເບົາຈັນຕໍ່ກໍບາງເທື່ອຈະມາອີກຈ້ະ ມັນຖືກອອກໄດ້ຈັ່ງໃດບໍ່ຮູ້ລະ. ແຕ່ວ່າເບົາຈັນຕັ້ງກ້ອງໄວ້ມັນຈະເຫັນບໍ່ຕົວນີ້ຫັ້ນນະ ລອງໄປເບິ່ງນຳກັນເນາະ. ໄປ ສະແດງວ່າໄດ້ແຕ່ຕົວດຽວ ພໍດີໄຟໝົດແລ້ວພີ່ນ້ອງເອີຍ ໄຟເຄື່ອງສຽງໝົດ. ໂອ້ ກັບເລີຍບາດນີ້ນະ ຊິຕໍ່ຕື່ມກໍບໍ່ໄດ້ລະພີ່ນະ. ຄິດວ່າຊັ້ນຈະຕໍ່ຕື່ມອີກລະ ເຄື່ອງສຽງໝົດແລ້ວກໍລຽບຮ້ອຍເລີຍ. ເມື່ອກີ້ເບົາຈັນມານະ ເກືອບເອົາຊີວິດບໍ່ລອດ ເບົາຈັນລະໄປຈັບແນວນີ້ເນາະພີ່ນ້ອງເນາະ ໄປຈັບເບິ່ງຫັ້ນນະວ່າມີບໍ່ມີ. ກໍສຸດທ້າຍກໍຊັອດນັ້ນຕະຣຶດໜຶ່ງພີ່ນ້ອງເອີຍ ມີໄຟເດີ. ໂອ້ ລະມັດລະວັງ ແຕ່ວ່າເຂົາ ແທ້ຈິງແລ້ວແມ່ນເຂົາລ້ອມງົວນະ ງົວຄວາຍ ຄືປະມານນີ້ແຫຼະ. ເຂົາກໍໃສ່ຖົງຢາງຂາວກັນໄວ້.